ສະບາຍດີເນາະ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ກໍມາພົບກັບຊ່ອງແດງຈັນສະຫວັນເນາະ. ມື້ນີ້ກໍບໍ່ມີຫຍັງ ມື້ນີ້ກໍຢາກເຂົ້າຄືເກົ່າເນາະ. ມື້ນີ້ເຮົາຈະມາກິນເຂົ້າຂາໝູໂຊພໍ່ແມ່ພີ່ນ້ອງອີກເນາະ ມື້ນີ້ເນາະ. ຈະເປັນຈັ່ງໃດນັ້ນ ໄປຕິດຕາມ ແລະ ໄປຮັບຊົມກັນໄດ້ເລີຍ. ອັນນີ້ກໍຄືຈານຂອງເຮົາເນາະ ທີ່ຈະມາໃສ່ເຂົ້າໃນມື້ນີ້. ນີ້ເປັນເຂົ້າຂອງເຮົາ ເບິ່ງໜ້າຕາມັນປະມານນີ້. ເປັນຈານເນາະ ນີ້ເປັນເຂົ້າເນາະ ໃສ່ເລີຍເນາະ. ໜ້າຕາເປັນປະມານນີ້ເລີຍ. ເອົາບໍ່ພໍ ຊື້ໄຂ່ມາພ້ອມ ໄຂ່ນີ້ສັ່ງມາເລີຍ ສັ່ງມາແຕ່ຂົ້ວໂລກເໜືອ ແຊ່ນ້ຳແຂງໄວ້ 5,000 ປີເລີຍ. ໄຂ່ຫ່າ ບໍ່ແມ່ນໄຂ່ຫ່າເດ້ ໄຂ່ໄກ່. ນີ້ຄືລູກຂອງມັນ ລູກໄກ່ ໄກ່ທີ່ແພງທີ່ສຸດໃນໂລກ. ໜຶ່ງ ສອງ ສອງໜ່ວຍໃຫ້ເມຍ ດຽວມັນຂ້າກູ. ໄປເນາະ ອັນນີ້ກໍຄືແຈ່ວຂອງມັນ ເບິ່ງໜ້າຕາມັນ ສະໄຕແບບເກົາຫຼີ. ຢາກກິນກູ. ອັນນີ້ກໍຄືໝາກແຕງເນາະ ສັ່ງມາຈາກສິງກະໂປ ມີສາມນີ້. ຊີ້ນໝູ. ພໍ່ແມ່ພີ່ນ້ອງ ມັນເປັນໂຕມາແລ້ວ. ກິນນຳ ສະເອີເຮຍ. ເຫຼືອແຕ່ຊີ້ນ. ຍັງເຫຼືອແຕ່ຊີ້ນເນາະ. ກໍເສັດໄປເປັນທີ່ຮຽບຮ້ອຍເນາະ ກັບເດິກໆ ຢາກເຂົ້າ. ມື້ນີ້ກໍບໍ່ມີຫຍັງຫຼາຍເນາະ. ໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ເດີ. ຂອບໃຈ.